ຫຼັງຈາກເຫັນໜ້າເພິ່ນກະດີໃຈ ຄືແບບວ່າເຮົາໄດ້ຢູ່ນຳລູກຫັ້ນນະ ແຕ່ຢູ່ໄກ ແຕ່ວ່າເໝືອນເຮົາຢູ່ໃກ້ຫັ້ນນະ. ສິ່ງທີ່ຄ້າງຄາໃນໃຈກໍຄືຊິບໍ່ມີແລ້ວບາດນີ້ເນາະ ສິ່ງທີ່ຄິດມາຕະຫຼອດວ່າ ຈັ່ງໃດເຮົາຈະໄດ້ເຫັນລູກບໍ່ ຈັ່ງໃດຈະບໍ່ໄດ້ເຫັນບໍ່ ກໍຄືຊິໂລ່ງແລ້ວບາດນີ້ເນາະ. ບໍ່ມີຫຍັງຄ້າງຄາໃນໃຈຫຍັງ ແບບໄດ້ລູກແລ້ວກໍສ່ຳວ່າ ເວົ້າງ່າຍໆ ກໍແບບວ່າສ່ຳໄດ້ປົດປ່ອຍແລ້ວບາດນີ້ເນາະ. ໂດຍ ສ່ຳເຮົາແບບປົດປ່ອຍຫຍັງສັກຢ່າງອອກແຕ່ຕົນໂຕຫັ້ນນະ. ເຫັນປູ່ຍ່າປ້າລຸງກໍດີໃຈແລ້ວ ເຮົາກໍໄຫ້ຢູ່ແຫຼະ. ເຮົາກໍໃຫ້ເຂົາຢູ່ ເຂົາກໍໄຫ້ແບບ ມີແຕ່ຄົນຢາກເວົ້ານຳຫັ້ນນະ ເຂົາຄິດຮອດນ້ອງນຸ່ງ ເຂົາກໍຊິແຊວໆ ໂທມາຫາ. ເຮົາຫັ້ນຢ້ານລູກຫັ້ນບໍ່ເວົ້ານຳເຮົາ ແຕ່ພໍ່ປູ່ແມ່ຍ່າຫັ້ນບອກລູກວ່າ ແມ່ໂຕມັນເປັນອັນກະທັນຫັນ ມັນມີເລື່ອງມາກະທັນຫັນ ແມ່ໂຕບໍ່ໄດ້ຖິ້ມໂຕນະ ເຂົາບອກໝົດນະ. ເພິ່ນກໍບອກແບບວ່າຢ້ານທາງນ້ອງພິມນະຄຽດເຈົ້ານະບໍ? ໂດຍ. ຖືວ່າເພິ່ນນີ້ກໍດີແຮງເນາະ. ດີ ດີ. ກໍຈົນສົມຫວັງເນາະ ໄດ້ກັບມາພໍ້ນ້ອງພິມອີກຄັ້ງໜຶ່ງ. ໂດຍ. ຈາກທີ່ຈາກກັນມາ ແລ້ວກໍໄດ້ຫວນກັບມາເຈີກັນອີກ ໂອ້ ກໍຖືວ່າແມ່ລູກຍັງມີບຸນຕໍ່ກັນຢູ່. ສະບາຍດີ. ເຮັດຫຍັງຢູ່ເດ້? ນັ່ງຢູ່ຊື່ ໆ. ໂອ້ ກໍພໍດີວ່ານີ້ແຫຼະ ຊິໂທໄປຖາມຄວາມຮູ້ສຶກ ຫຼັງຈາກທີ່ໄດ້ຄຸຍກັບລູກສາວ ວ່າເປັນຈັ່ງໃດນີ້? ໂດຍ ກໍຮູ້ສຶກດີໃຈເນາະ ດີໃຈ ດີໃຈ ດີໃຈແຮງເນາະ. ດີໃຈແຮງ. ເປັນຈັ່ງໃດ ຫຼັງຈາກທີ່ໄດ້ເຫັນໜ້າເພິ່ນນະ? ຫຼັງຈາກເຫັນໜ້າເພິ່ນກະດີໃຈ ຄືແບບວ່າເຮົາໄດ້ຢູ່ນຳລູກຫັ້ນນະ ແຕ່ຢູ່ໄກ ແຕ່ວ່າເໝືອນເຮົາຢູ່ໃກ້ຫັ້ນນະ. ອໍ ແລ້ວໄດ້ເວົ້າຫຍັງກັນແດ່ ຫຼັງຈາກທີ່ໄດ້ເຫັນກັນ ຫຼັງຈາກທີ່ບ່າວແອນວາງຈາກສາຍໄປນະ? ກໍຖາມຂ່າວລູກ ຢູ່ດີມີແຮງບໍ່ຫັ້ນນະ ລູກຢູ່ແນວໃດ ກິນແນວໃດຫັ້ນນະ ຖາມ. ໂດຍ ຫຼາຍ. ໄດ້ຄຸຍນຳປ້ານຳລຸງທາງນັ້ນແຫຼະບໍ່ ຫຼືວ່າຈັ່ງໃດ? ໄດ້ຄຸຍ ອັນນຳປູ່ນຳຍ່າກໍໄດ້ຄຸຍໝົດ ອັນພໍ່ປູ່ກັບແມ່ຍ່າ ແລ້ວກໍລຸງ ປ້າລຸງ ຫຼານເພິ່ນກໍໄດ້ຄຸຍໝົດ ຄຸຍໝົດທຸກຄົນ. ສະແດງວ່າຍາດໆທາງນ້ອງພິມນະໄດ້ຄຸຍກັນເບິດແລ້ວ? ໂດຍ ໄດ້ຄຸຍກັນໝົດແລ້ວ ເປັນປ້າເປັນອາ ໄດ້ຄຸຍກັນໝົດແລ້ວ. ຈະໂທມາຖາມ ໂທຖາມນ້ອງພິມນັ້ນແຫຼະວ່າ ແບບຜູ້ນັ້ນກໍຢາກເວົ້ານຳແມ່ເຈົ້າຫັ້ນນະ. ນ້ອງພິມເພິ່ນກໍບອກວ່າ ມີແຕ່ຄົນຢາກຈະຄຸຍກັບແມ່ເຂົາ. ເພິ່ນກໍຄືຊິດີໃຈເນາະ ຫຼັງຈາກທີ່ນ້ອງພິມໄດ້ພໍ້ແມ່ນະ. ໂດຍ. ແມ່ກໍເພິ່ນວ່າດີໃຈ ແມ່ກັບພໍ່ ພໍ່ປູ່ແມ່ຍ່າ ແບບປ້າລຸງເຂົາກໍດີໃຈວ່າເຮົາຫັ້ນໄດ້ພໍ້ກັບລູກ. ເຂົາກໍບອກຢູ່ວ່າ ແມ່ກໍດີໃຈທີ່ລູກໄດ້ກັບມາພໍ້ລູກຫັ້ນນະ ແບບຕາມຫາລູກ. ໂດຍ ໂດຍ. ກໍແມ່ກໍບໍ່ຄິດ ຄືອັນທາງນ້ອງພິມເພິ່ນກໍພະຍາຍາມຢາກຕິດຕໍ່ມາຫາທາງເອື້ອຍຢູ່ເນາະ ແຕ່ວ່າເພິ່ນເວົ້າຄືນ້ອງເວົ້າຫັ້ນແຫຼະ ເພິ່ນວ່າຢ້ານເປັນເບີ call center ຫັ້ນນະ. ໂດຍ ພະຍາຍາມຕິດຕໍ່ຫາຢູ່. ທາງພໍ່ປູ່ແມ່ຍ່າເວົ້າແນວໃດບາດນີ້ ຫຼັງຈາກທີ່ອັນໄດ້ພໍ້ລູກໃພ້ບາດນີ້? ພໍ່ປູ່ແມ່ຍ່າເພິ່ນກໍບອກຢູ່ ພໍ່ປູ່ແມ່ຍ່າເພິ່ນກໍພະຍາຍາມ ນ້ອງພິມພະຍາຍາມຕິດຕໍ່ຫາຢູ່ ແຕ່ວ່າແບບຢ້ານໄປຖືກເບີອັນແບບຄົນບໍ່ດີຫັ້ນນະ. ເຂົາກໍພະຍາຍາມຕິດຕໍ່ຫາ ແລ້ວບັດນີ້ກໍ ເຮົາກໍດີໃຈເນາະ ບໍ່ຮູ້ຊິເວົ້າຫຍັງ ເວົ້າຜິດເວົ້າຖືກ. ເຫັນປູ່ເຫັນຍ່າບໍ່ໄດ້ໄຫ້ບໍ່? ພອຍນີ້ບໍ? ທາງເຈົ້າຫັ້ນແຫຼະ ຫຼັງຈາກທີ່ເຫັນລຸງປ້າ ເຫັນປູ່ເຫັນຍ່າ ບໍ່ໄດ້ດີໃຈບໍ່? ບໍ່ໄດ້ໄຫ້ບໍ່? ເຫັນປູ່ຍ່າປ້າລຸງກໍດີໃຈແລ້ວ ເຮົາກໍໄຫ້ຢູ່ແຫຼະ. ເຮົາກໍໃຫ້ເຂົາຢູ່ ເຂົາກໍໄຫ້ແບບ ມີແຕ່ຄົນຢາກເວົ້ານຳຫັ້ນນະ ເຂົາຄິດຮອດນ້ອງນຸ່ງ ເຂົາກໍຊິແຊວໆ ໂທມາຫາ. ເຂົາກໍດີໃຈ ອັນວ່າຜູ້ນັ້ນກໍເອີ້ນໃສ່ ຜູ້ນີ້ກໍເອີ້ນໃສ່ ແບບເຂົາເຈົ້າໃຜກໍຢາກຄຸຍຢາກເວົ້ານຳຫັ້ນນະ. ໂດຍ ໂດຍ. ໂອ້ ເພາະວ່າໄປບໍ່ໄດ້ສັ່ງບໍ່ໄດ້ລາເນາະ ບາງທີເພິ່ນກໍມີແນວຢາກເວົ້ານຳເດ້. ໂດຍ ແບບເຮົາກະຈາກລູກມາ ແບບເຮົາຢູ່ດ້ວຍກັນມາຕະຫຼອດນະກັບລູກ ແບບລ້ຽງລູກມາດ້ວຍຕົວເອງ ແລ້ວເຮົາກໍໄປແບບນັ້ນ ອັນພໍ່ປູ່ແມ່ຍ່າເພິ່ນກໍຮູ້ ເພິ່ນວ່າເພິ່ນເລົ່າເລື່ອງໃຫ້ນ້ອງພິມຟັງໝົດວ່າ ເຮົາຫັ້ນຢ້ານລູກຫັ້ນບໍ່ເວົ້ານຳເຮົາ ແຕ່ພໍ່ປູ່ແມ່ຍ່າຫັ້ນບອກລູກວ່າ ແມ່ໂຕມັນເປັນອັນກະທັນຫັນ ມັນມີເລື່ອງມາກະທັນຫັນ ແມ່ໂຕບໍ່ໄດ້ຖິ້ມໂຕນະ ເຂົາບອກໝົດນະ. ເພິ່ນກໍບອກແບບວ່າຢ້ານທາງນ້ອງພິມນະຄຽດເຈົ້ານະບໍ? ໂດຍ. ຖືວ່າເພິ່ນນີ້ກໍດີແຮງເນາະ. ດີ ດີ. ດີອີ່ຫຼີ. ເພິ່ນກໍພະຍາຍາມໂທ ຢາກເວົ້ານຳຢູ່ ເພິ່ນວ່າບໍ່ຮູ້ຊິຕິດຕໍ່ຫາລູກແນວໃດ ເພາະເພິ່ນກໍ ໂດຍ ໂດຍ. ຈົນໄຫ້ ຊະວ່າເພິ່ນກໍຄິດຮອດ ເຮົາກໍຄິດຮອດເຂົາຢູ່ ສ່ຳພໍ່ກັບແມ່ເອງນີ້ແຫຼະ ແບບເພິ່ນດີຫັ້ນນະ. ເອື້ອຍໄປພໍ້ ແບບມີເລື່ອງມາກະທັນຫັນແຫຼະ ເອື້ອຍກໍແບບບອກເຂົາວ່າຊິບໍ່ຢູ່ນຳເຂົາຫັ້ນນະ ແລ້ວແມ່ຍ່າເພິ່ນກໍບອກວ່າ ພໍ່ຢູ່ນີ້ກໍນານແລ້ວ ວ່າເຮົາຢູ່ໃນຫັ້ນປະມານ 6 ປີ. ໝາຍຄືຈະເວົ້ານະ ເຈົ້າໄປຢູ່ໃນຫັ້ນນະ 6 ປີ ແລ້ວທີນີ້ເຈົ້າຈາກອັນນ້ອງພິມມານະປະມານ 15 ປີ ແບບຊີ້ບໍ ເຈົ້າຊິເວົ້າ? ໂດຍ. ທີນີ້ອັນ ຫຼັງຈາກທີ່ເຈົ້າໄດ້ເຈີນ້ອງພິມ ທາງພໍ່ນ້ອງພິມຮູ້ຈັກແລ້ວບໍວ່າທາງແມ່ຕາມຫາ? ຫຼືວ່ານ້ອງພິມບໍ່ໄດ້ບອກພໍ່? ຄືຊິຮູ້ ນ້ອງພິມກໍບອກວ່າຊິໄປບອກພໍ່ຢູ່. ແຕ່ວ່າບໍ່ຮູ້ວ່ານ້ອງບອກບໍ່ ຫຼືວ່າບໍ່ໄດ້ບອກນະ. ບໍ່ບອກກໍບໍ່ເປັນຫຍັງດອກ ເພາະວ່າມັນເປັນອະດີດທີ່ຜ່ານມາແລ້ວຫັ້ນນະ ຕ່າງຄົນກໍຕ່າງຢູ່ແລ້ວ ມັນກໍກັບໄປແກ້ໄຂອີ່ຫຍັງບໍ່ໄດ້ດອກ. ໂດຍ. ກໍມີແຕ່ວ່າທຳໜ້າທີ່ປັດຈຸບັນນີ້ໃຫ້ມັນດີຫັ້ນແຫຼະ ກໍມີແຕ່ວ່າໂທຄຸຍນຳລູກສາວເລື້ອຍໆ ຫຼັງຈາກທີ່ໄດ້ພໍ້ເພິ່ນເດ້. ບໍ່ໄດ້ເຂົ້າເບິ່ງຄລິບເຈົ້າເອງບໍ່ໃນຢູທູບ? ເຂົ້າເບິ່ງຫັ້ນແຫຼະ ເອື້ອຍກໍເຂົ້າເບິ່ງຢູ່. ເຈົ້າກໍຕິດຕາມໃນຊ່ອງຢູທູບຂ້ອຍບໍ່ ເຈົ້າກໍໄດ້ ຫຼືວ່າຕິດຕາມແຕ່ໃນເຟສ? ຕິດຕາມອັນຊ່ອງຢູທູບເຈົ້າ ເອື້ອຍກໍເຂົ້າໄປເບິ່ງຕະຫຼອດ ຕອນທີ່ອັນເອື້ອຍຕິດຕໍ່ລູກຕຳອິດຫັ້ນນະ ອັນທີ່ທັກໄປຫາເຈົ້ານັ້ນກະທັກໄປ ແລ້ວກະເຈົ້າກໍຮັບປາກວ່າຊິຫາໃຫ້ ຊິຫາ ຊິອັນຕາມຫາຫັ້ນນະ. ເອື້ອຍກໍນອນຄິດຢູ່ ໂອ້ຍ ວ່າຊິພໍ້ບໍ່ນໍວ່າ ແຕ່ເອື້ອຍກໍໝັ້ນໃຈວ່າຕ້ອງພໍ້ ຕ້ອງໄດ້ເວົ້າລູກຫັ້ນນະ. ໝັ້ນໃຈຢູ່ເນາະ. ໂດຍ ແນວໃດກໍຕ້ອງຕາມຫາ ແບບຕ້ອງໄດ້ຄຸຍ ໄດ້ເວົ້າ ໄດ້ຄຸຍກັບລູກນະວ່າ ເອື້ອຍກໍຕິດຕາມຕະຫຼອດ. ໂດຍ ໂດຍ. ເບິ່ງຢູ່ຕະຫຼອດ ແລ້ວກໍເຂົ້າໄປເບິ່ງຄລິບຕົວເອງ ເຂົ້າໄປເປີດເບິ່ງຕົວເອງ. ກໍຈົນສົມຫວັງເນາະ ໄດ້ກັບມາພໍ້ນ້ອງພິມອີກຄັ້ງໜຶ່ງ. ໂດຍ. ຈາກທີ່ຈາກກັນມາ ແລ້ວກໍໄດ້ຫວນກັບມາເຈີກັນອີກ ໂອ້ ກໍຖືວ່າແມ່ລູກຍັງມີບຸນຕໍ່ກັນຢູ່. ໂດຍ ເອື້ອຍກະບໍ່ຄິດບໍ່ຝັນຫັ້ນແຫຼະ ແຕ່ວ່າເອື້ອຍກະແບບໝັ້ນໃຈ ຕິດຕໍ່ຫານ້ອງ ຕິດຕໍ່ຫາເຈົ້າຫັ້ນນາ ແລ້ວວ່າບໍ່ຮູ້ວ່າຊິຕາມຫາລູກແນວໃດ ເອື້ອຍກໍເຄີຍນັ່ງຄິດຢູ່ ແບບວ່າໝູ່ຕາມຫາລູກ ໝູ່ບັດເຂົ້າໄປເບິ່ງໃນຊ່ອງຢູທູບເຈົ້າຫັ້ນນະ ແຕ່ວ່າເຂົາເຈົ້າພັດພໍ້ລູກເຂົາຢູ່ໄທ ຜູ້ອັນມີລູກຢູ່ໄທ ພໍ້ໂຕຄືວ່າບໍ່ຕາມຫາລູກ ວ່າມາວ່າຊິຕາມຫາເບິ່ງກ່ອນວ່າ ແຕ່ພໍດີໄປຕາມຫາກໍພໍ້ອີ່ຫຼີ. ກໍເລີຍ ທາງເຈົ້າກໍເລີຍຕັດສິນໃຈ ເອົ້າ ລອງເບິ່ງກ່ອນ ເຮົາກໍຊິລອງເບິ່ງແມ່ນໄໝ? ໂດຍ. ເອື້ອຍກໍລອງອັນໄປຫາເຈົ້າເບິ່ງວ່າ ຫາກກະ ໂອ້ຍ ວ່າໄດ້ນະວ່າ ຮອດ ເພາະວ່າບ່າວແອນກະ ແຕ່ກ່ອນກະຢ່າແລ້ວໄດ້ເຮັດຄລິບ ກະຫາກະເຮັດຄລິບລ່າສຸດກະນ້ອງໂດມຫັ້ນແຫຼະ ແມ່ເພິ່ນຕາມຫາພໍ່ ຫາກະເລີ່ມນີ້ແຫຼະ. ແຕ່ກ່ອນກະຢ່າປີປາຍ ເກືອບເຂົ້າ 2 ປີແລ້ວນະ. ຫຼາຍໆຄົນທັກມາວ່າ ເອີ ບ່າວແອນຕາມຫາພໍ່ຫາແມ່ໃຫ້ແດ່ເດີ. ບ່າວແອນກະເຄີຍບອກເພິ່ນໄປແລ້ວ ໂອ້ ບ່າວແອນເລີກເຮັດແລ້ວເດີ ເລີກຕາມແລ້ວ ຫັ້ນນະ. ໂອ້ຍ ເອື້ອຍກໍເບິ່ງຕະຫຼອດນັ້ນແຫຼະ ແຕ່ເອື້ອຍຢູ່ວຽງຈັນ ເອື້ອຍກໍໄປເຮັດວຽກຢູ່ປະມານ 2-3 ເດືອນ ແລ້ວກໍທັກອັນບ່າວອີ່ຫຍັງລະ ເອື້ອຍເວົ້າ ບ່າວລາວ ເພິ່ນແບບ ບ່າວລາວ ເພິ່ນກໍບອກວ່າ ຕິດຕໍ່ຫາບໍ່ໄດ້ເດີ ວ່າຄົນອັນຕິດຕໍ່ຫາຫັ້ນກະຫາຍຕົວໄປແລ້ວ ວ່າຜູ້ອັນຢູ່ຝັ່ງໄທຫັ້ນນະ. ເຮົາກໍຄິດຢູ່ ບັດເຫັນເຂົ້າໄປເບິ່ງຊ່ອງຢູທູບເຈົ້າ ພັດເຫັນວ່າແຄບໄວ້ນະ ແຄບໄວ້ແບບເທິງໆມາເປີດເບິ່ງ ໂອ້ຍ ຊິທັກໃຫ້ໄດ້ເດ້ວ່າ. ເອື້ອຍກະຈັບໂທລະສັບມື້ນັ້ນ ມີຢູ່ມື້ໜຶ່ງຈັບໂທລະສັບ ແລ້ວກະທັກໄປຫາເຈົ້າ ແລ້ວກະພໍດີໄດ້ຄຳຕອບມາເນາະວ່າ ອັນ ເອື້ອຍກໍລືມເຈົ້າເວົ້າມາຫັ້ນເນາະ ໄດ້ຄຳຕອບວ່າ ຊື່ເຈົ້າແນວໃດ ບອກທີ່ຢູ່ຂອງນ້ອງເດີ ແລ້ວກໍບອກທີ່ຢູ່ຂອງເຈົ້າຫັ້ນນະ. ແຕ່ເອື້ອຍກໍຄິດບໍ່ໄດ້ ຕາມຫາບໍ່ໄດ້ ກໍຊິຕາມຫາໃຫ້ຈົນພໍ້ຫັ້ນນະວ່າ. ເຫັນອັນເຈົ້າອັນເອົາລົງຄລິບອັນນ້ອງມາຍຫັ້ນນະ ແບບວ່າເຂົາຄືສົ່ງຂໍ້ມູນກໍບໍ່ໄດ້ຄົບປານໃດ ເຂົາຄືວ່າຕາມຫາໄດ້. ແມ່ນໆໆ ຄລິບນ້ອງມາຍນະ ຂໍ້ມູນບໍ່ໄດ້ຄົບ. ອັນເຮົາກໍເຂົ້າໄປເບິ່ງຈົນດົນ ແບບເຂົາໄຫ້ກັນ ເຮົາກໍໄຫ້ນຳເຂົາ. ເອີ. ເຫັນແມ່ເຂົາເຈົ້າໄຫ້ຫັ້ນ ເຮົາກໍນັ່ງໄຫ້ຢູ່ຜູ້ດຽວ ແລ້ວກໍວິດນັ້ນກະວາງໂທລະສັບ ກໍເຂົ້າໄປອີກ ເຂົ້າໄປເບິ່ງ. ມັນຄາໃຈບໍ່? ໂດຍ ມັນຄາໃຈ. ຫານ້ອງຄົນນີ້ນະວ່າ ມັນຕ້ອງໄດ້ນະວ່າ ເພິ່ນຕ້ອງຕາມມາຫາແບບເນາະ ເພິ່ນຕ້ອງຕາມຈົນພໍ້ຫັ້ນນະ. ເອົ້າ ແນວໃດກໍແນວໃດລະວ່າ ທັກໄປຫາ ລອງສ່ຽງເບິ່ງເນາະ. ວ່າເຮົາຫັ້ນຈື່ຂໍ້ມູນແບບວ່າອີ່ຫຍັງ ນາມສະກຸນຫຍັງ ເຮົາກໍຄືຈື່ຢູ່ນະ ໝູ່ຄືວ່າສົ່ງຂໍ້ມູນບໍ່ຢາກຄົບປານໃດ ໝູ່ຄືວ່າພໍ້ລູກ ວ່າໂຕພັດວ່າຕິດຕໍ່ຫາລູກບໍ່ໄດ້ບໍວ່າ. ຄັນຮອດມື້ກໍຈົນແບບນ້ຳຕາໄຫຼ ຄິດຮອດລູກນັ້ນ ເຮົາກໍ ເຮົາກໍຂອບຄຸນຫຼາຍໆ ຄືນ້ອງກໍແບບ ເອື້ອຍຂອບຄຸນຫຼາຍໆ ແບບວ່າເອື້ອຍບໍ່ຄິດບໍ່ຝັນວ່າເຈົ້າຊິຕາມຫາຈົນພໍ້ນະ. ໂດຍ ໂດຍ ບໍ່ເປັນຫຍັງ ເຫັນເຈົ້າສົມຫວັງກໍດີໃຈແລ້ວ ທີ່ເຈົ້າໄດ້ເຈີລູກເຈົ້າ ເພາະວ່າກໍເຂົ້າໃຈຢູ່ຄວາມຮູ້ສຶກ. ໂດຍ ໂດຍ ເອື້ອຍກໍຊິນ້ອງອັນຢູ່ຝັ່ງໄທ ຫຼືວ່າຝັ່ງລາວເດີ ຄັນເຂົາເຈົ້າເບິ່ງ ໃຫ້ຂອບຄຸນຫຼາຍໆ ຂໍໃຫ້ມີສຸຂະພາບແຂງແຮງ. ເອື້ອຍກະບໍ່ຮູ້ຊິເວົ້າຈັ່ງໃດ ແບບວ່າມັນຕື່ນເຕັ້ນ ຄວາມດີໃຈຫັ້ນ ພໍ້ລູກຫັ້ນນະ. ສົມຫວັງແລ້ວ ບັດນີ້ໄດ້ພໍ້ເພິ່ນແລ້ວເນາະ. ໂດຍ ສົມຫວັງແລ້ວ. ສິ່ງທີ່ຄ້າງຄາໃນໃຈກໍຄືຊິບໍ່ມີແລ້ວບັດນີ້ເນາະ ສິ່ງທີ່ຄິດມາຕະຫຼອດວ່າ ເອີ ຈັ່ງໃດເຮົາຈະໄດ້ເຫັນລູກບໍ່ ຈັ່ງໃດຈະບໍ່ໄດ້ເຫັນບໍ່ ກໍຄືຊິໂລ່ງແລ້ວບັດນີ້ເນາະ. ບໍ່ມີຫຍັງຄ້າງຄາໃນໃຈຫຍັງ ແບບໄດ້ລູກແລ້ວກໍສ່ຳວ່າ ເວົ້າງ່າຍໆ ກໍແບບວ່າສ່ຳໄດ້ປົດປ່ອຍແລ້ວບັດນີ້ເນາະ. ໂດຍ ສ່ຳເຮົາແບບປົດປ່ອຍຫຍັງສັກຢ່າງອອກແຕ່ຕົ້ນໂຕຫັ້ນນະ. ແລະທາງຜົວເດ້ ບໍ່ໄດ້ວ່າຫຍັງຕິ ຫຼັງຈາກທີ່ຕາມຫາລູກສາວນະ? ບໍ່ ເພິ່ນກໍພ້ອມຊິໃຫ້ ພ້ອມໃຫ້ເອື້ອຍຕາມຫາ. ເພິ່ນກໍພະຍາຍາມບອກ ຢ້ານວ່າເນາະ ອັນບໍ່ໄດ້ບອກຜົວ ຜົວ ເອົ້າ ຮູ້ວ່າ ເອົ້າ ແທ້ວ່າເຈົ້າບໍ່ເຄີຍມີລູກ ຂ້ອຍວ່າຜິດກັນອີກ ເຮັດແນວໃດ? ອໍ ເອື້ອຍກໍຊິບອກເພິ່ນຕະຫຼອດວ່າ ເອື້ອຍອັນແຄປໄວ້ ອັນເພຈເຈົ້າຫັ້ນ ເອື້ອຍກໍແຄປໄວ້ຢູ່ ແລ້ວຖາມຜົວ ເອື້ອຍກໍວ່າຊິຕິດຕໍ່ຫາລູກ ເພິ່ນກໍວ່າຕິດຕາມຫາ ຕິດຕໍ່ໂລດວ່າ ຕິດຕໍ່ຫາ ຢູ່ໃສຢູ່ໃສກໍຢາກໃຫ້ຮູ້ ລູກກັບແມ່ຫັ້ນວ່າ ຢູ່ໃສຢູ່ໃສກໍໄດ້ເວົ້າໄດ້ຄຸຍນຳ. ເຮົາໄດ້ຄຸຍໄດ້ລົມ ກໍເຮົາຢູ່ໃກ້ ກໍສ່ຳຢູ່ໃກ້ ເພິ່ນວ່າ ເພິ່ນກໍບໍ່ໄດ້ເວົ້າຫຍັງ. ເພິ່ນກໍດີໃຈນຳຫັ້ນແຫຼະ ເພິ່ນກໍແຊັດມາຖາມ ເພິ່ນໄປເຮັດວຽກມື້ເວັນນີ້ວ່າ ພໍ້ລູກແລ້ວບໍ່ ວ່າ ເຮົາກໍຕອບວ່າແລ້ວ ເພິ່ນກໍດີໃຈ. ສົ່ງຫຍັງໄປໃຫ້ເພິ່ນເບິ່ງ ເພິ່ນກໍດີໃຈ ເພິ່ນວ່າ ໂອ້ຍ ວ່າໃຫຍ່ເປັນສາວແລ້ວເນາະ ໜ້າຕາກໍຄືລູກຢູ່ທາງພີ້ວ່າ ໂດຍ ກໍຈະຄືນາງລອຍສາວຂ້ອຍຫັ້ນນະ. ແຕ່ວ່ານ້ອງເພິ່ນຖືວ່າຕຸ້ຍເນາະ ພໍ່ເພິ່ນຕຸ້ຍບໍ່? ພໍ່ເພິ່ນຕຸ້ຍ ເພິ່ນເປັນຄົນຕຸ້ຍຄົນດຳ ພໍ່ຕຸ້ຍສູງ. ສະເພາະນ້ອງພິມເພິ່ນຍັງຕຸ້ຍ. ໂດຍ. ວ່າຢູ່ ນ້ອງຄືຕຸ້ຍແທ້ ເຫັນແມ່ຄືຈ່ອຍໆ ວ່ານ້ອງພິມຄືຕຸ້ຍແທ້ວ່າ. ໂດຍ. ເພິ່ນຕຸ້ຍ ເພິ່ນຊິເປັນຄົນດຳ ເປັນຄົນຜິວດຳ ແລ້ວກໍຄົນສູງ ນຳພໍ່ ແຕ່ໜ້າຕາຫັ້ນມັນຊິນຳແມ່ ມັນຊິຄ້າຍໆແມ່ໜ້ອຍໜຶ່ງຫັ້ນນະ ພໍເຮົາ ແບບວ່າເຈົ້າສົ່ງຮູບມາໂຕອັນສຸດທ້າຍນັ້ນ ເຮົາເບິ່ງ ມັນແມ່ນຜູ້ນີ້ແຫຼະນະວ່າ ສະໝາຍ ແຕ່ ນອກນັ້ນ ສະໝາຍເລີຍ. ໂດຍ ແຕ່ນອກນັ້ນຫັ້ນ ເອື້ອຍກະ ເອື້ອຍບອກວ່າບໍ່ແມ່ນ ອັນນີ້ບໍ່ແມ່ນ ແຕ່ນ້ອງສົ່ງມາຕອນອັນນັ້ນຫັ້ນ ໂຕນີ້ແຫຼະວ່າ ເພາະວ່າແບບຊື່ນະ ມັນຊື່ຄືກັນ ແຕ່ວ່ານ້ອງພິມສຸດທ້າຍນີ້ ມັນມີຊື່ຫຼິ້ນເພິ່ນຢູ່ຂ້າງຫຼັງຫັ້ນນະ ໃນເຟສເພິ່ນວ່ານ້ອງພິມ ມັນກໍເລີຍແມ່ນຫັ້ນນະ. ມັນຕົງ ໂດຍ FC ເພິ່ນວ່າ ຈັ່ງໃດກໍແມ່ນຜູ້ນີ້ແຫຼະ ບ່າວແອນ ເພິ່ນວ່າ ເພິ່ນກໍ ໂອ້ ທັກມາກໍມີສາມຄົນພຸ້ນນະ ທັກມາຫາບ່າວແອນກໍປຶ້ງປັ້ງ ປຶ້ງປັ້ງແນ່ ມາເບິ່ງຄວາມບັດນີ້. ທາງນ້ອງຫັ້ນກະໂທມາຫາອັນແມ່ເມື່ອກີ້ວ່າ ເຮົາໂທຫານ້ອງຫັ້ນນະວ່າ ມີຄົນແຖວອັນມະຫາໄຊແມ່ ຄືວ່າໂທມາຫາ ອັນເຂົາເຈົ້າຖາມນ້ອງຢູ່ວ່າ ແລ້ວກະພີ່ນ້ອງໃນບ້ານຫັ້ນ ແບບຍາດໆ ແບບພີ່ນ້ອງແຖວບ້ານນະ ເຂົາເຈົ້າຈະມາຖາມ ຜູ້ນັ້ນກໍຊິມາເວົ້າມາຄຸຍນຳ ໄດ້ຄຸຍໝົດ. ຄຸຍເບິດເນາະ. ໂດຍ ພໍ່ກະແມ່ຍ່າກໍໄດ້ເວົ້າ ແບບພີ່ນ້ອງຂ້າງໆບ້ານ ເພິ່ນກໍໄດ້ມາເວົ້າມານັ້ນນຳ ເພິ່ນກໍດີໃຈ. ໂດຍ ໂດຍ. ແຕ່ວ່າທີ່ບໍ່ໄດ້ຖິ້ມລູກ ກໍຄືອັນນ້ອງພິມກັບນ້ອງມາຍນີ້ ຈະຢູ່ໃກ້ກັນໃດ໋ ອຳເພີວັດເກດຄືກັນໃດ໋ ສອງຄົນ ອັນລູກເຈົ້າກັບລູກເອື້ອຍລຳນີ້ ໃກ້ໆກັນໃດ໋. ໂດຍ. ເພາະວ່າທີ່ແລກໆນະ ບ່າວແອນປະກາດຕາມຫາຄລິບເຈົ້ານະ ກໍມີ FC ວ່າ ຕິດຕໍ່ຫານ້ອງມາຍເລີຍ ບ່າວແອນ ເພິ່ນຢູ່ໃກ້ກັນ ເພິ່ນວ່າ ອັນນະ. ໂດຍ. ແຕ່ວ່າບ່າວແອນກໍບໍ່ໄດ້ລົບກວນທາງນ້ອງເພິ່ນດອກ ກໍມີແຕ່ວ່າ FC ເພິ່ນຕາມໃຫ້ ອັນນີ້ກໍໄດ້. ໂດຍ. ກໍຖືວ່າເຫັນກໍດີໃຈແລ້ວ ຖືວ່າສົມຫວັງໄປອີກເຂດໜຶ່ງ. ແຕ່ດົນ ເຮົາກໍຕິດຕາມມາຕັ້ງແຕ່ເຮົາຢູ່ວຽງຈັນ ເຮົາຢູ່ ຕິດຕາມ. ແຕ່ກ່ອນແຮ່ງຫຼາຍ ແຕ່ກ່ອນນະ ຕາມລູກເຄິ່ງໄທລາວນັ້ນຫຼາຍ ນັບບໍ່ຄູ່ ແຕ່ກ່ອນນະ. ໂດຍ. ດຽວນີ້ແຫຼະ ເຮົາຢູ່ ເຮົາກໍຕິດຕາມຕະຫຼອດນັ້ນແຫຼະ ດົນໆເຮົາກໍເຂົ້າໄປເບິ່ງ ເຂົ້າໄປເບິ່ງແລ້ວນອນໄຫ້ຢູ່ນຳເຂົາ ໄດ້ຍິນເຂົາອັນນັ້ນ ໄດ້ຍິນກັນແລ້ວກໍໄຫ້ແລ້ວບັດນີ້ ພໍ້ລູກຫັ້ນນາ ເຂົາເຈົ້າພໍ້ລູກເຂົາຫັ້ນນາ. ໄດ້ ໂຕ ຄືວ່າລູກຢູ່ຝັ່ງໄທຄືກັນ ຄືວ່າບໍ່ຕິດຕໍ່ຫາວ່າ ພະຍາຍາມບອກຕົວເອງວ່າອົດເອົາ ວ່າບັດແລຈັ່ງຊິຕິດຕໍ່ໄປຫາ. ກໍຕິດໄປຫັ້ນນາ ແບບວ່າເອື້ອຍກໍບໍ່ຄິດບໍ່ຝັນວ່າຊິມາຮອດມື້ນີ້ຫັ້ນນາ ແຕ່ວ່າເອື້ອຍກໍໝັ້ນໃຈ ອັນໂທ ອັນນັ້ນແຊັດຫາເຈົ້າ ເອື້ອຍກໍໝັ້ນໃຈວ່າເຈົ້າຕ້ອງຕາມມາຈົນໄດ້ວ່ານະ. ໂດຍ. ແຕ່ເອື້ອຍກໍບໍ່ຄິດບໍ່ຝັນວ່າຊິພໍ້ ວ່າ ອຸ້ຍ ພໍ້ບໍ່ພໍ້ກໍຊິໃຫ້ນ້ອງເຂົາຕາມຫາເບິ່ງ ປະກາດຕາມຫາເບິ່ງກ່ອນນະວ່າ ພໍດີເຂົາທີ່ໄດ້ສົ່ງຮູບມາ ສົ່ງຮູບອັນນັ້ນກໍບໍ່ແມ່ນ ກໍສົ່ງຮູບຖ່າຍ ຄືວ່ານີ້ແຫຼະລູກຂ້ອຍແຫຼະໂຕນີ້ຫັ້ນວ່າ ນ້ອງພິມວ່າຜູ້ນີ້ຫັ້ນ. ກໍດີໃຈນຳ ອັນໄດ້ພໍ້ແຫຼະ. ມື້ນີ້ໄດ້ໂທຫານ້ອງເພິ່ນແລ້ວບໍ່ຕອນແລງນີ້? ໂດຍ ໄດ້ໂທຫາ. ກັກຕົວເອງຫັ້ນນະ ເຂົ້າມາເບິ່ງແລ້ວກະຊິໄປເບິ່ງຮູບຖ່າຍລູກອີກ. ຢູ່ກະຢູ່ຄົນດຽວ ກະແບບວ່າເຂົ້າໄປເບິ່ງຮູບຖ່າຍລູກວ່າແມ່ນບໍ່ ວ່ານີ້ຫັ້ນແມ່ນລູກຕົວເອງບໍ່ ແມ່ນນະວ່າ. ຕອນອັນເອື້ອຍ ອັນເຈົ້າບອກວ່າບັດແລ້ວຍັງບໍ່ທັນຕິດຕໍ່ໄດ້ເດີ ກະຄິດວ່າຈັກມື້ເດ້ວ່າ ເອື້ອຍກະຄິດວ່າຊິໂທໄປຫາບໍ່ ວ່າບໍ່ເປັນຫຍັງດອກວ່າ ຄັນນ້ອງພໍ້ມື້ໃດນ້ອງກໍຊິໂທມາບອກ. ໂດຍ ກໍນອນ ຄິດຮອດລູກມາຕະຫຼອດ ແບບວ່າເປັນຫ່ວງ ແບບແມ່ຢູ່ແບບລ້ຽງລູກຢູ່ຄົນດຽວມາຕະຫຼອດ ແລ້ວແບບມັນຈາກລູກ ແບບມັນກະທັນຫັນ ບໍ່ໄດ້ບອກບໍ່ໄດ້ກ່າວລູກຫັ້ນນະ. ໂດຍ ໂດຍ. ຢູ່ນຳລູກຕັ້ງແຕ່ລູກອັນປະມານນັ້ນເດືອນໜຶ່ງສອງເດືອນ ຈົນລູກຮອດ 2 ຂວບກໍຍັງຢູ່ນຳລູກ 3 ຂວບກໍຍັງຢູ່ນຳກັນ ພໍດີ 4 ຂວບເອື້ອຍກໍແຍກທາງ ເອື້ອຍກໍແບບບໍ່ໄດ້ບອກວ່າກັບປະເທດລາວ ເອື້ອຍກໍໄປເຮັດວຽກ ເອື້ອຍກໍອອກເລີຍ. ໂດຍ ແຕ່ວ່າທາງນ້ອງເພິ່ນກໍໄດ້ຮູ້ເລື່ອງລາວໂຕນີ້ ເພິ່ນກໍບໍ່ໄດ້ຄຽດບໍ່ໄດ້ຮ້າຍທາງແມ່ເນາະ ເພິ່ນກໍເຂົ້າໃຈແມ່. ໂດຍ ອັນເພິ່ນເຂົ້າໃຈ ແມ່ຍ່າກັບພໍ່ປູ່ ປ້າລຸງເຂົາເຈົ້າບອກໝົດໃດ໋. ເຂົາບອກເຫດຜົນເນາະ ກ່ອນເຈົ້າຊິເດີນທາງອອກມາວ່າເຫດຜົນຫຍັງຈຶ່ງບໍ່ສາມາດຢູ່ຕໍ່ໄດ້ເນາະ. ແບບເຮົາຊິເດີນທາງມາມື້ນັ້ນ ມັນກໍມີມື້ໜຶ່ງແບບວ່າເອື້ອຍຖາມພໍ່ແມ່ ຂ້ອຍຊິເອົາລູກກັບໄປລາວ ບໍ່ແມ່ນວ່າເຮົາເຫັນວ່າເຮົາມາບໍ່ບອກລູກຫັ້ນນະ ເຮົາກໍບອກພໍ່ແມ່ຮຽບຮ້ອຍແລ້ວ ແມ່ເຮົາວ່າ ແມ່ເອີຍ ເຮົາຊິຂໍລູກນີ້ກັບເມືອລາວ ລູກຫັ້ນບໍ່ຢູ່ແລ້ວວ່າ. ກໍໃຫ້ ເຂົາວ່າຖ້າລູກອັນເອົານ້ອງພິມກັບລາວ ເຂົາສາມາດແຈ້ງຈັບໄດ້ ເຂົາວ່າຈັ່ງຊີ້ນະ. ເຮົາກໍຄິດບໍ່ໄດ້ ເຮົາກໍບໍ່ໄດ້ເອົາມາ ດີແບບເຮົາກໍອອກໄປເຮັດງານຂ້າງນອກ ແລ້ວເຮົາກໍຮອດ ອຸດສ່າໃຫ້ຮອດນ້ອງພິມໃຫ້ຮອດ 4 ຂວບ. ໂດຍ ເຮົາກໍພະຍາຍາມຢູ່ເຮັດວຽກຫັ້ນ ໃຫ້ນ້ອງພິມຮອດອາຍຸ 4 ປີ. ເວົ້າງ່າຍໆກໍຄືກ່ອນເຈົ້າຊິອອກມານີ້ ເຈົ້າເຄີຍເວົ້າເລື່ອງລາວສູ່ເພິ່ນຟັງມາກ່ອນແລ້ວເນາະ? ໂດຍ ເຂົາເຈົ້າຮູ້ໝົດ. ເພິ່ນຮູ້ມາກ່ອນແລ້ວ ເພິ່ນກໍເລີຍເຂົ້າໃຈເຫດຜົນເນາະ. ໂດຍ ແຕ່ນ້ອງພິມເພິ່ນ ນ້ອງພິມກໍໂທມາເມື່ອເວັນນີ້ ເພິ່ນກໍບອກວ່າ ບໍ່ໄດ້ຄຽດ ວ່າລູກບໍ່ໄດ້ຄຽດໃຫ້ແມ່ ແບບວ່າຮູ້ເລື່ອງລາວ ແບບວ່າມັນເປັນກະທັນຫັນຫັ້ນນະ ແບບມັນມີເລື່ອງລາວ ມັນເປັນເຫດກະທັນຫັນ ວ່າລູກຫັ້ນຮູ້ໝົດ ແມ່ຍ່າພໍ່ປູ່ບອກ ປ້າລຸງບອກ. ໂດຍ ໂດຍ ເອົາ ກໍມີແຕ່ວ່າຈັ່ງໃດກໍດີໃຈນຳນັ້ນແຫຼະເອື້ອຍ ກໍມີແຕ່ວ່າ ໂດຍ ມື້ອື່ນບາງທີທາງບ່າວແອນກໍຊິໄດ້ໂທຖາມຄວາມຮູ້ສຶກຂອງທາງນ້ອງພິມເພິ່ນ ວ່າເປັນຈັ່ງໃດຫຼັງຈາກທີ່ໄດ້ເຈີແມ່. ໂດຍ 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 ບໍ່ມີຫຍັງຫຼາຍ ຂອບຄຸນຫຼາຍໆ ໂດຍ.